ບ້ານນອກຄອກນາເຮົາຫາກິນໂດຍທຳມະຊາດກໍຊິແບບນີ້ລະເນາະທຸກຄົນເນາະ. ຢູ່ກິນປາ ຫາກິນຫອຍກິນກຸ້ງຕາມທຳມະຊາດບ້ານເຮົາເດີທຸກຄົນເດີ. ມື້ນີ້ມາຢາມບ້ານເຮົາໄດ໋. ໄປກັນເດີມາ. ຈຶ່ງຊະແມ່ ບໍ່ໜຶ້ງໄປມາເດີທຸກຄົນເດີ. ມື້ນີ້ບ່າວພອນວິໄລມາຫາຕຸປາໄດ໋ ຫຼາຍໄດ້ໜ້ອຍເບິ່ງນຳກັນ. ບ້ານນອກຄອກນາເຮົາຫາກິນໂດຍທຳມະຊາດກໍຊິແບບນີ້ລະເນາະທຸກຄົນເນາະ. ຢູ່ກິນປາ ຫາກິນຫອຍກິນກຸ້ງຕາມທຳມະຊາດບ້ານເຮົາເດີທຸກຄົນເດີ. ມື້ນີ້ມາຢາມບ້ານເຮົາໄດ໋. ໄປກັນເດີມາ. ທຸກຄົນ ກໍພໍໄດ້ກິນຢູ່ໄດ໋ ບ້ານຂ້ອຍບໍ່ໄດ້ທຳມະດາໄດ໋ ໄດ້ຕົວປານະ ໄດ້ຫຼາຍເດ້ນີ້. ໂອ້ ທຸກຄົນ ມັນໄປກະໄດ້ແລ້ວ. ເບິ່ງແມ້ທຸກຄົນ ເບິ່ງແມ້ ຕົວປານະ ໄດ້ຫຼາຍໄດ໋. ນີ້ນະ ບ່າວພອນວິໄລເຮັດເຊັ່ນມັນ ບາດດຽວກໍໄດ້ສ່ຳນີ້ແລ້ວ. ຖ້າວ່າຕຶກໄປສອງສາມວັງນີ້ ໂອ້ ບໍ່ໃຫ້ວ່າເລີຍ ເຕັມມ່ວງຕຳວັດໄດ໋. ອັນນີ້ກໍຄືມ່ວງນີ້ ກຳລັງຊິເຊີບາດທຳອິດນີ້ ມາຊອກເດີທຸກຄົນເດີ. ອັນນີ້ກໍຄືຫ້ວຍນ້ຳບ້ານຂ້ອຍ ໃຫຍ່ກໍສ່ຳນີ້ແຫຼະ. ຕອນນີ້ກຳລັງຊິເລີ່ມຕົ້ນເລີ່ມແລກແຫກໝານ ບາດດຽວນີ້ທັດໄດ້ຫຼາຍເຕີບແລ້ວໃນມື້ນີ້ນະ. ພໍໄດ້ກິນຢູ່ໄດ໋ບ້ານຂ້ອຍ. ອັນນີ້ເຂົາເອີ້ນວ່ານ້ຳຈ້າເນາະ ນ້ຳຈ້າ ເມືອງໂພນທອງ ແຂວງຫຼວງພະບາງ ໂຕນີ້ນະ ເດີທຸກຄົນເດີ. ຜູ້ໃດຢາກລະມາຫານຳຂ້ອຍເດີ. ເອົາ ເທົ່ານີ້ກ່ອນ ປົດຕົວປາຢູ່ມອງກ່ອນ. ຜູ້ໃດເຫັນຄລິບນີ້ແລ້ວ ຂໍຝາກກົດໄລ ກົດແຊ ກົດຕິດຕາມໃຫ້ບ່າວພອນວິໄລເດີ. ຜູ້ໃດຢາກກິນຕົວປາລະມາຫາຂ້ອຍ. ກໍພໍໄດ້ກິນຢູ່ເດີທຸກຄົນເດີ ບ້ານບ່າວພອນວິໄລເນາະ. ອັນນີ້ກໍປາຊິວ ບາດດຽວໄດ້ສ່ຳນີ້ທຸກຄົນ. ຖ້າວ່າຫາ ເຂົ້າໄປໝົດມື້ໄດ້ສ່ຳນັ້ນ ໝົດມື້ນີ້ກໍຊິເຕັມຄຸນີ້ແຫຼະເນາະ. ໄດ້ສ່ຳນັ້ນ.